ສຳບາຍດີພີ່ນ້ອງ ສຳບາຍດີເອັຟຊີທຸກຄົນ ສຳບາຍດີຍາມເຊົ້າໆ ພີ່ນ້ອງ. ຕື່ນເຊົ້າມາກໍລົງມາປ່ອຍໄກ່ປ່ອຍງົວ ປ່ອຍໄກ່ອອກຈາກຄອກ ຊິລົງໄປຂຸດຫຼັກຫ້ວຍພີ່ນ້ອງ. ເບິ່ງແດ່ ໄກ່ກໍລົງມັນກິນເຂົ້າແຊວໆ. ເຂົ້າກໍ ເຂົ້າຫວ່ານກໍຍາວແລ້ວພີ່ນ້ອງ ຫຼຽວເຫັນແລ້ວ ສອງໄຮ່ໃຫຍ່ນີ້. ພາພີ່ນ້ອງລົງໄປຫາຂຸດຫຼັກຮົ້ວ ບັກສັນກໍພຸ້ນ ຢາກໄລ່ໄກ່ ຢ້ານຜູ້ເຈົ້າຮ້າຍ. ນາ ນາ. ໂຕນີ້ບໍ່ທັນອອກເດີພີ່ນ້ອງ. ເຮົາສີດຢານະ ຄຸມຫຍ້າ ສີດຢາຄຸມຫຍ້າລອງເບິ່ງ. ແຖວຄັນນີ້ມັນກະປູກໝາກແຕງໝາກໂມໃສ່ພີ່ນ້ອງ ນີ້ກຳລັງອອກ. ກຳລັງແຕກ. ອອກງາມຢູ່ພີ່ນ້ອງເອີຍ ໃນຕາເປົ່າເຮົາແນມເບິ່ງ ແຕ່ໃນຄລິບບໍ່ຄ່ອຍເຫັນຄັກປານໃດ ມັນບໍ່ທັນໄດ້ຍາວ. ນີ້ໄຮ່ລຸ່ມ ຖີ່ຢູ່ ຖືວ່າອອກງາມ ອອກງາມ ສວຍ ສວຍ. ເບ້ຍໝາກຖົ່ວເນາະ ຍັງດ້ານນີ້ບາດ ເນັ່ງເພຍຄັກແນ່. ສະບາຍດີພີ່ນ້ອງ. ສູ້ໆ ພີ່ນ້ອງ. ເມື່ອຍກໍທົນ ເມື່ອຍກໍພັກ ພັກຈັກໜ້ອຍແລ້ວກໍມາຂຸດ ຖ້າບໍ່ເຮັດກໍບໍ່ໄດ້ພີ່ນ້ອງເອີຍ ຢາກໄດ້ເນາະ ເຮົາໄມ່ທຳ ໃຄຈະມາທຳໃຫ້ເຮົາ. ທຳໄປເລື້ອຍໆ ບໍ່ແລ້ວມື້ນີ້ກໍມື້ອື່ນ ບໍ່ແລ້ວມື້ອື່ນກໍມື້ຮືພີ່ນ້ອງ ເຮັດໄປເລື້ອຍໆ ຈົນກວ່າຈະເສັດ. ຂຸດແລ້ວຈະໄປແກ່ ເອົາລົດໄຖແກ່ຫຼັກລົງມາ ມາຕັ້ງໃສ່. ຍັງຈະແຂງຢູ່. ແຂງ ແຂງ. ເມື່ອຍແຄ່ໃດກໍຕ້ອງທົນພີ່ນ້ອງ ຈົນກວ່າຈະສຳເລັດ. ທຳໄປເລື້ອຍໆ. ຜູ້ລູກສາວລົງມາລະ. ຊັ້ນກໍມາໂລດ ຄັນເອື້ອຍມາ. ມັນຈະແຂງພີ່ນ້ອງ ເທິງ ປົດໂລດບາດ ເຕີມຊັບ. ຂຸດມົນໆກໍໄດ້ດອກ ລັກບໍ່ໄດ້ໃຫຍ່. ໂອ້ ຕິດທ້ອງເລີຍ. ເກັບພາບໄວ້ພຽງເທົ່ານີ້ພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ.